ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ວັນທີ 9 ທັນວາ 2003 ຫາ 9 ທັນວາ 2025. ເພື່ອປະກອບສ່ວນເປັນເຈົ້າການໃນການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນທຸກຮູບແບບ, ໃນຕອນເຊົ້າຂອງວັນທີ 30 ທັນວາ 2025 ສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ພາຍໃຕ້ການເປັນປະທານຂອງຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານ ພູວົງ ອຸ່ນຄຳແສນ ກ່າວວ່າ ການໂຮມຊຸມນຸມໃນຄັ້ງນີ້ເພື່ອສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາໄດ້ລົງນາມໃນປີ 2003 ແລະ ໃຫ້ສັດຕະຍາບັນໃນປີດຽວກັນ. ຕະຫຼອດໄລຍະເວລາທີ່ຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາກົນ ໄດ້ປະຕິບັດສິດ ແລະ ພັນທະຂອງຕົນຢ່າງຕັ້ງໜ້າ ໃນຖານະເປັນປະເທດພາຄີຂອງສົນທິສັນຍາ, ເຊິ່ງໃນພິທີຜູ້ເຂົ້າຮ່ວມໄດ້ຮັບຟັງການລາຍງານການເຄື່ອນໄຫວວຽກງານຕ້ານການສໍ້ລາດບັງຫຼວງຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດປີ 2025. ປາຖະກະຖາວັນຕ້ານການສໍ້ລາດບັງຫຼວງສາກົນ ນຳສະເໜີກ່ຽວກັບຜົນຮ້າຍທີ່ເປັນໄພອັນຕະລາຍຂອງການສໍ້ລາດບັງຫຼວງ, ກົດໝາຍຕ້ານການສໍ້ລາດບັງຫຼວງ ແລະ ການຈັດກິດຈະກຳຖາມຕອບສົນທະນາຄວາມຮູ້ພື້ນຖານກ່ຽວກັບວຽກງານຕ້ານການສໍ້ລາດບັງຫຼວງ. ຜ່ານມາ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດມີຄວາມພະຍາຍາມນຳພາວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຜັນຂະຫຍາຍວຽກງານດັ່ງກ່າວເປັນແຜນງານອັນລະອຽດ ເຂົ້າໃນແຜນການເຄື່ອນໄຫວການຈັດຕັ້ງປະຕິບັດວຽກງານການຮຽນການສອນໃນຂົງເຂດຕ່າງໆ ເປັນຕົ້ນ. ແຕ່ໃນແຕ່ລະບົບຮຽນ ແລະ ຢັ້ງຢືນຈະເອົາໃຈໃສ່ປະກອບສ່ວນ ແລະ ເປັນເຈົ້າການໃນການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນທຸກຮູບແບບ ເພື່ອຄວາມຈະເລີນຮຸ່ງເຮືອງຂອງປະເທດຊາດໃນອະນາຄົດ.